ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ມີຄຳກ່າວທີ່ວ່າ ອະໂລຄະຍາ ປະລະມະລາພາ ຊຶ່ງແປວ່າ ຄວາມບໍ່ມີໂລກເປັນລາບອັນປະເສີດ. ສຸຂະພາບທີ່ດີຄືທຶນຮອນອັນລ້ຳຄ່າທີ່ສຸດຂອງຊີວິດ ແລະ ເປັນພື້ນຖານຂອງການພັດທະນາປະເທດຊາດ. ກະຊວງທີ່ຮັບພາລະກິດອັນຍິ່ງໃຫຍ່ໃນການເປັນຜູ້ປົກປ້ອງ ແລະ ດູແລທຶນຮອນອັນລ້ຳຄ່ານີ້ໃຫ້ແກ່ປະຊາຊົນລາວທັງຊາດ ກໍຄືກະຊວງສາທາລະນະສຸກ. ມື້ນີ້ພວກເຮົາຈະມາເຈາະເລິກເຖິງພາລະກິດ ແລະ ໜ້າທີ່ຕາມຄວາມເປັນຈິງຂອງກະຊວງສາທາລະນະສຸກ. ພາລະກິດທີໜຶ່ງ ການເປັນສູນບັນຊາການ ວາງນະໂຍບາຍ ແລະ ຍຸດທະສາດສາທາລະນະສຸກ. ກະຊວງສາທາລະນະສຸກປຽບຄືດັ່ງຈະສະໝອງເກຂອງລະບົບສາທາລະນະສຸກທັງໝົດ. ໜ້າທີ່ຫຼັກຄືການຄົ້ນຄວ້າຂໍ້ມູນ, ວິໄຈສະຖານະການດ້ານສຸຂະພາບຂອງປະຊາຊົນ ເພື່ອກຳນົດເປັນນະໂຍບາຍ, ຍຸດທະສາດ ແລະ ແຜນພັດທະນາສາທາລະນະສຸກ 5 ປີ, 10 ປີ. ຕົວຢ່າງເຊັ່ນ, ການວາງເປົ້າໝາຍຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ, ການວາງແຜນຮັບມືກັບພະຍາດລະບາດທີ່ອາດເກີດຂຶ້ນໃນອະນາຄົດ ແລະ ການສ້າງກົດໝາຍລະບຽບການຕ່າງໆ ເພື່ອໃຫ້ສະຖານບໍລິການສາທາລະນະສຸກທຸກແຫ່ງປະຕິບັດຕາມມາດຕະຖານດຽວກັນ. ພາລະກິດທີສອງ ແນວໜ້າຂອງການປິ່ນປົວ, ການບໍລິຫານຈັດການລະບົບໂຮງໝໍ ແລະ ສຸກສາລາ, ນີ້ຄືວຽກງານທີ່ປະຊາຊົນສຳຜັດໄດ້ໂດຍກົງ. ກະຊວງສາທາລະນະສຸກຄຸ້ມຄອງເຄືອຂ່າຍສະຖານບໍລິການສາທາລະນະສຸກທົ່ວປະເທດ, ເຊິ່ງແບ່ງເປັນລະບົບຕ່ອງໂສ້ຄື ຂັ້ນບ້ານ ມີສຸກສາລາທີ່ເປັນໜ່ວຍບໍລິການຂັ້ນຕົ້ນ. ໃຫ້ບໍລິການງ່າຍດາຍເຊັ່ນ ສັກຢາວັກຊີນ, ກວດສຸຂະພາບເບື້ອງຕົ້ນ, ສຸຂະສຶກສາ, ຂັ້ນເມືອງ ມີໂຮງໝໍເມືອງທີ່ສາມາດໃຫ້ບໍລິການປິ່ນປົວພະຍາດທົ່ວໄປທີ່ຊັບຊ້ອນຂຶ້ນ, ຂັ້ນແຂວງ ມີໂຮງໝໍແຂວງທີ່ສາມາດຜ່າຕັດ ແລະ ມີແພດຊ່ຽວຊານສະເພາະດ້ານຫຼາຍຂຶ້ນ, ຂັ້ນສູນກາງ ມີໂຮງໝໍສູນກາງທີ່ນະຄອນຫຼວງວຽງຈັນ, ເຊິ່ງເປັນບ່ອນທີ່ມີອຸປະກອນທີ່ທັນສະໄໝ ແລະ ແພດຊ່ຽວຊານລະດັບສູງທີ່ສຸດ. ກະຊວງມີໜ້າທີ່ຮັບປະກັນໃຫ້ລະບົບນີ້ດຳເນີນໄປຢ່າງມີປະສິດທິພາບ, ມີຢາ ແລະ ອຸປະກອນພຽງພໍ. ພາລະກິດທີສາມ ໃຊ້ປ້ອງກັນຂອງຊາດ, ວຽກງານສົ່ງເສີມສຸຂະພາບ ແລະ ປ້ອງກັນພະຍາດ, ການປ້ອງກັນພະຍາດຍ່ອມດີກວ່າການປິ່ນປົວ. ນີ້ຄືຫົວໃຈຂອງວຽກງານສາທາລະນະສຸກ. ຕົວຢ່າງວຽກງານທີ່ສຳຄັນໄດ້ແກ່ ໂຄງການສັກຢາວັກຊີນແຫ່ງຊາດ, ການໃຫ້ວັກຊີນປ້ອງກັນພະຍາດຕ່າງໆແກ່ເດັກນ້ອຍ ເຊັ່ນ ຫັດ, ໄອໄກ່, ໂປລິໂອ ເພື່ອສ້າງພູມຄຸ້ມກັນໝູ່, ວຽກງານອະນາໄມ, ສຸຂາພິບານ, ການສົ່ງເສີມໃຫ້ປະຊາຊົນກິນດື່ມສະອາດ, ຢູ່ສະອາດ, ລ້າງມືດ້ວຍສະບູ ແລະ ທຳລາຍແຫຼ່ງພັນຂອງຍຸງລາຍ ເພື່ອປ້ອງກັນພະຍາດໄຂ້ເລືອດອອກ. ການເຝົ້າລະວັງ ແລະ ຄວບຄຸມພະຍາດລະບາດ, ກົມຄວບຄຸມພະຍາດຕິດຕໍ່ຈະມີໜ່ວຍງານເຝົ້າລະວັງ, ສອບສວນ ແລະ ຄວບຄຸມການລະບາດຂອງພະຍາດຕ່າງໆ ເຊັ່ນ ໄຂ້ຫວັດສາຍພັນໃໝ່ ຫຼື ພະຍາດອື່ນໆ ບໍ່ໃຫ້ແຜ່ລາມເປັນວົງກວ້າງ, ວຽກງານສຸຂະພາບແມ່ ແລະ ເດັກ, ການດູແລແມ່ຍິງຕັ້ງແຕ່ຖືພາ, ໄລຍະເກີດລູກ ຈົນເຖິງການຕິດຕາມການຈະເລີນເຕີບໂຕຂອງເດັກ. ພາລະກິດທີສີ່ ການຄຸ້ມຄອງຄຸນນະພາບ, ວຽກງານອາຫານ ແລະ ຢາ ເພື່ອຮັບປະກັນໃຫ້ປະຊາຊົນໄດ້ບໍລິໂພກສິ່ງທີ່ປອດໄພ. ກົມອາຫານ ແລະ ຢາທີ່ຂຶ້ນກັບກະຊວງສາທາລະນະສຸກມີໜ້າທີ່ຂຶ້ນທະບຽນ ແລະ ກວດກາຄຸນນະພາບຢາ. ຢາທຸກຊະນິດທີ່ຈະນຳເຂົ້າມາຈຳໜ່າຍໃນປະເທດຕ້ອງຜ່ານການກວດກາ ແລະ ຂຶ້ນທະບຽນ ເພື່ອຮັບປະກັນວ່າເປັນຢາທີ່ໄດ້ມາດຕະຖານ. ກຳນົດມາດຕະຖານຄວາມປອດໄພຂອງອາຫານ, ອອກກົດລະບຽບ, ມາດຕະຖານ ແລະ ກວດກາໂຮງງານຜະລິດອາຫານ, ຮ້ານອາຫານ, ຕະຫຼາດ ເພື່ອຄຸ້ມຄອງຄວາມສະອາດ ແລະ ປ້ອງກັນພະຍາດທີ່ເກີດຈາກອາຫານເປັນພິດ. ພາລະກິດທີຫ້າ ກະດູກສັນຫຼັງຂອງລະບົບ, ການສ້າງ ແລະ ພັດທະນາບຸກຄະລາກອນທາງການແພດ. ລະບົບສາທາລະນະສຸກຈະບໍ່ໄດ້ຖ້າຂາດບຸກຄະລາກອນທີ່ມີຄຸນນະພາບ. ກະຊວງຮັບຜິດຊອບໃນການຜະລິດ ແລະ ພັດທະນາແພດ, ພະຍາບານ, ແພດການຢາ ແລະ ວິຊາການອື່ນໆ ຜ່ານມະຫາວິທະຍາໄລວິທະຍາສາດສຸຂະພາບ ແລະ ໂຮງຮຽນສາທາລະນະສຸກຕ່າງໆ, ພ້ອມທັງວາງແຜນຈັດສັນບຸກຄະລາກອນເຫຼົ່ານີ້ໄປປະຈຳການຢູ່ໂຮງໝໍ ແລະ ສຸກສາລາທົ່ວປະເທດ, ໂດຍສະເພາະໃນເຂດຊົນນະບົດທີ່ຂາດແຄນ. ຈາກພາລະກິດທັງຫ້າດ້ານ, ເຮົາຈະເຫັນວ່າກະຊວງສາທາລະນະສຸກມີບົດບາດກວມລວມທົ່ວທັງຊີວິດຂອງເຮົາ, ຕັ້ງແຕ່ກ່ອນເກີດຈົນເຖິງ ວຽກງານຂອງພວກເຂົາບໍ່ແມ່ນພຽງການນັ່ງລໍຖ້າປິ່ນປົວຄົນເຈັບໃນໂຮງໝໍ, ແຕ່ຄືການເຮັດວຽກເຊີງລຸກເພື່ອສ້າງສັງຄົມທີ່ແຂງແຮງ, ປອດໄພຈາກພະຍາດໄພໄຂ້ເຈັບ, ເພາະປະຊາກອນທີ່ມີສຸຂະພາບດີຄືກຳລັງແຮງທີ່ສຳຄັນທີ່ສຸດໃນການສ້າງສາພັດທະນາປະເທດຊາດ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.